ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ພາຍໃນແຂວງເຊກອງເລືອກເອົາຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ອົງຄະນະພັກແຂວງ. ໜ່ວຍພັກຮາກຖານ ພະແນກພາຍໃນແຂວງເຊກອງ ໄດ້ຈັດກອງປະຊຸມສະມາຊິກພັກ ເພື່ອເລືອກຕັ້ງເອົາຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ໃນວັນທີ 30 ມິຖຸນາ 2025 ໂດຍການເປັນປະທານຂອງສະຫາຍ ພັນສອນ ແສນສົ່ງເສີມ ເລຂາໜ່ວຍພັກຮາກຖານ, ຫົວໜ້າພະແນກພາຍໃນແຂວງ, ມີຄະນະໜ່ວຍພັກ, ສະມາຊິກພັກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນສອນ ແສນສົ່ງເສີມ ເລຂາໜ່ວຍພັກຮາກຖານ, ຫົວໜ້າພະແນກພາຍໃນແຂວງ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນເພື່ອຄັດເລືອກເອົາຜູ້ແທນສົມບູນສຳຮອງ ເປັນຕົວແທນຂອງໜ່ວຍພັກພະແນກພາຍໃນແຂວງ ເພື່ອໄປຮ່ວມກອງປະຊຸມໃຫຍ່ຂອງອົງຄະນະພັກແຂວງ. ສະນັ້ນ, ຈຶ່ງຮຽກຮ້ອງມາຍັງສະມາຊິກພັກສົມບູນທຸກສະຫາຍ ຈົ່ງຄົ້ນຄວ້າສຸມສະຕິປັນຍາ, ເລືອກເອົາຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ, ເປັນຄັນທຸງນຳໜ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ມີຄວາມຮັບຜິດຊອບສູງ, ມີຜົນສຳເລັດສູງຕໍ່ວຽກງານທີ່ການຈັດຕັ້ງມອບໝາຍໃຫ້ ເພື່ອໄປໃຊ້ສິດຂອງຕົນໃນກອງປະຊຸມໃຫຍ່ຂອງແຂວງ. ໂດຍໜ່ວຍພັກຮາກຖານພະແນກພາຍໃນແຂວງມີສະມາຊິກພັກທັງໝົດ 31 ສະຫາຍ, ຍິງ 11 ສະຫາຍ, ໂດຍປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງເອົາຜູ້ແທນສົມບູນ ແລະ ສຳຮອງເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ. ໃນນີ້, ໜ່ວຍພັກຮາກຖານພະແນກພາຍໃນແຂວງ ໄດ້ຮັບຕົວເລກຜູ້ແທນສົມບູນສອງສະຫາຍ ແລະ ສຳຮອງໜຶ່ງສະຫາຍ. ຈາກນັ້ນ, ສະຫາຍ ດາຊີ ສຸວັນນະສາຍ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມາດຖານເງື່ອນໄຂ ລາຍຊື່ຜູ້ສະໝັກຄັດເລືອກເປັນຜູ້ແທນສົມບູນສຳຮອງ ແລະ ດຳເນີນການປ່ອນບັດ ໂດຍມີການແນະນຳລະບຽບການ ແລະ ວິທີການປ່ອນບັດ. ທັງນີ້ກໍເພື່ອແນໃສ່ເຮັດໃຫ້ການປ່ອນບັດດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ເລືອກໄດ້ຜູ້ທີ່ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ມີສຸຂະພາບແຂງແຮງດີ, ສາມາດເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ທີ່ຈະໄຂຂຶ້ນໃນຕໍ່ໜ້າຈົນສຳເລັດ. ຜູ້ແທນກອງປະຊຸມໄດ້ເປັນເອກະສັນເລືອກເອົາສະຫາຍ ພັນສອນ ແສນສົ່ງເສີມ, ສະຫາຍ ໄຊສະໝອນ ພິທັກສິນ ແລະ ສະຫາຍ ນາງ ຄັນທະລີ ວັນລະເບື້ອມ ເປັນຕົວແທນໜ່ວຍພັກພະແນກພາຍໃນແຂວງເຊກອງ.